ຢ່າອາຍກັບສີ່ສິ່ງນີ້. ໜຶ່ງ, ເສື້ອຜ້າທີ່ເກົ່າ. ເສື້ອຜ້າບໍ່ໄດ້ເປັນໂຕບົ່ງບອກ ແລະ ຖານະຂອງຄົນ. ບາງຄົນແຕ່ງໂຕລວຍຈົນ, ບາງຄົນແຕ່ງໂຕຈົນລວຍ. ສອງ, ເພື່ອນທີ່ຈົນ. ຄຳວ່າເພື່ອນບໍ່ມີຂໍ້ຈຳກັດທາງຖານະ, ເຊິ່ງມັນໄດ້ໝາຍຄວາມວ່າ ບໍ່ວ່າທ່ານຈະຈົນ ຫຼື ລວຍ, ທ່ານກໍສາມາດເປັນເພື່ອນກັນໄດ້ ຂໍພຽງທ່ານມີຄວາມຈິງໃຈ. ເພື່ອນກິນຫາງ່າຍ, ເພື່ອນຕາຍຫາຍາກ. ສາມ, ພໍ່ແມ່ທີ່ເຖົ້າແກ່. ຄຳວ່າພໍ່ແມ່, ເພາະເຈົ້າມີທຸກມື້ນີ້ ແລະ ເປັນຢູ່ໄດ້ຍ້ອນເພິ່ນທັງສອງ. ຈົ່ງຫາເວລາກັບໄປຫາພວກເພິ່ນ. ຢ່າໃຫ້ທຸກຢ່າງມັນສາຍເກີນໄປ. ສີ່, ໃຊ້ຊີວິດຕິດດິນ. ເພາະຄວາມສຳເລັດ ແລະ ຄວາມສຸກຂອງແຕ່ລະຄົນມັນບໍ່ຄືກັນ. ຄວາມສຸກຂອງແຕ່ລະຄົນມັນບໍ່ຄືກັນ ແລະ ຄວາມມັກຂອງຄົນກໍເຊັ່ນດຽວກັນ. ບາງຄົນມັກເຜັດ, ບາງຄົນມັກຈາງ, ບາງຄົນມັກຫວານ, ບາງຄົນກໍມັກສົ້ມ. ຄວາມສຸກກໍເຊັ່ນດຽວກັນ, ບາງຄົນມັກຢູ່ກັບທຳມະຊາດ, ບາງຄົນກໍມັກຄວາມສີວິໄລ. ສະນັ້ນຄວາມສຸກຂອງຄົນເຮົາຈຶ່ງແຕກຕ່າງກັນ. ຂໍໃຫ້ທຸກຄົນມີຄວາມສຸກໃນແບບສະບັບຂອງຕົວເອງ.